ເພິ່ນຈະກິນ. ລາຄານັ້ນຢູ່ພຸ້ນແຫຼະ ຫຼັກ 2 ລ້ານ 5 2 ລ້ານປາຍ 2 ລ້ານ 5 ຍັງອີກ 5 ແສນ ຫ້ວຍ 3 ລ້ານ. ປາດໂທ້ ບາດນີ້ສອງອັນ ບາດນີ້ເອົາມາລູກ ບາດນີ້ 5 ລ້ານ 5 ລ້ານ 5 ລ້ານ ສອງຊຸດ ເອົາມາພ້ອມກັນເລີຍ ພ້ອມດຽວ ເຈົ້າມາສົ່ງ ລົດອັນນີ້ເຂົາເຈົ້າມາສົ່ງເລີຍ ລົດເຈົ້າເກົ່າ. ບາດນີ້ຂອງປ້າກໍແກ່ຄືນເມືອບ້ານອີກ ຂອງຊຸມນີ້ແກ່ອອກມາພີ້. ຂອງລາວບັດປະຈຳຢູ່ນີ້ ຍາມແລ້ງຍາມຝົນປະຈຳຢູ່ນີ້. ປ້າໄປທ່ຽວໄປທ່ຽວມາ ເຂົາວ່ານະ. ບາດນີ້ບັດປ້າມັນຢ້ານເປື້ອນຂີ້ແບ້ຂີ້ເບີ. ເປັນຊິຫິ້ວໄປຫິ້ວມາບັດບໍ່ໄດ້ເດ້ເນາະ. ຫິ້ວເບົາຄືກັນ ສົກເສື້ອໄຄຢູ່ເນາະ. ແມ່ນເດ້ ຂອງໄວ້ເທົ່ານີ້ເດ້. ແມ່ນນັ້ນແຫຼະ. ຮະ ສະບາຍດີ. ວ່າຄຳລະ ພໍດີວ່າຊ່ວງບ່າຍໂມງ 2 ໂມງແລ້ວແຫຼະ ພີ່ນ້ອງເອີຍເນາະ ຕອນນີ້ກໍໄດ້. ພໍດີວ່າມາຫາກະຮອດບໍ່ຄຳກະ ເອົ້າ ມາເຈີກັບລົດບໍ່ແຊມຢູ່ ວ່າບໍ່ ພໍດີມາຮອດເລີຍ. ພໍດີວ່າບໍ່ຄຳອັນມາເຮືອນບໍ່ຄຳຫຼ້າ ມາຫຼິ້ນນຳຊ່ວງບ່າຍ ພໍດີແວະອັນເຮືອນສາວບຸນບ່າວເລີນ ຖືວ່າສຳເລັດແລ້ວ ອັນເກາະເຮືອນຄົວເຮືອນຫຍັງເພິ່ນກໍແລ້ວແລ້ວ ພີ່ນ້ອງເນາະ ສຳເລັດແລ້ວ. ຊື້ສາດຊື້ຫຍັງໄປໃຫ້ເພິ່ນປູ ມີແຕ່ວ່າມີຫຍັງກະ ຄັນວ່າຊິມີຫຍັງດຳເນີນຕໍ່ກໍແມ່ນຕິດຕາມເບິ່ງອີກ. ຊ່ວງນີ້ກໍແລ່ນມາພີ້ແດ່ ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີ FC ກັນເບິດສູ່ຜູ້ສູ່ຄົນ. ພົບພໍ້ພົບເຈີກັບບ່າວຄຳ ແລ້ວກໍບ່າວຄຳຫຼ້າອີກ ແລ້ວກໍບ່າວຫຍັງ ບ່າວແມັກ. ໂອ້ ບ່າວແມັກ ບ່າວແມັກຄົນໂກ້. ກິນເຂົ້າກັບອີຫຍັງມື້ນີ້ນະ? ກິນເຂົ້າແກງໜໍ່ໄມ້. ມື້ນີ້ຄືວ່າໄດ້ຍິນ ລາບກະຕ່າຍ ລາບກະຕ່າຍ. ທາງພໍ່ລຸງລາວໄດ້ບໍ່? ໄດ້ມື້ຄືນ. ໄປຫຼາຍຄົນກໍໄປ ຂ້ອຍພໍ່ໄປ. ໂອ້ ໄດ້ຈັກໂຕ? ໂຕໜຶ່ງ. ໃຫຍ່ເຕີບເລີຍເນາະ ຫຼາຍຄົນແບ່ງປັນກັນ. ສີ່ຄົນ ສີ່ຄົນ. ແມ່ນ. ໃສ່ອັນບ່ວງເອົາບໍ່? ຕະໜ່າງ. ເພິ່ນເອີ້ນວ່າອີ່ຫຍັງນະ? ເພິ່ນເອີ້ນຕະຂ່າຍເນາະ ຕະໜ່າງບໍ່? ຕະໜ່າງ ຕະໜ່າງຕະຂ່າຍ ພີ່ນ້ອງເອີຍເນາະ. ເບິ່ງຄືອັນນັ້ນ ເດັກນ້ອຍຜູ້ໃຫຍ່ກິນໄດ້. ອ່ະ ບໍ່ສຳລັບເປັບຊີ ກິນບໍ່ໄດ້ເດັກນ້ອຍ. ເດັກນ້ອຍກິນບໍ່ໄດ້ ຢ້ານມັນກັດບໍ່? ກັດເດ້. ກິນໄດ້ບໍ່? ຮະ? ກິນບໍ່ໄດ້. ເບິ່ງ ຊິລອງເບິ່ງກ່ອນ. ເພາະມັນເຢັນເນາະ. ທາງອັນສຸຊິດກັບບ່າວວຽງ ຫາກໍອອກໄປເບິ່ງກິນນີ້ເນາະ. ກິນບໍ່ໄດ້ໄປ ກຳເອົາ. ກິນບໍ່ໄດ້ ກິນບໍ່ກິນອີ່ຫຼີ. ໂອ້ ກິນບໍ່ໄດ້ ຄຽດວະ ຄຽດແລ້ວ. ຄຽດແລ້ວ ໂອ້ ຄຽດແລ້ວວະ. ຄຽດແລ້ວ. ຮຽນຄຽດບ່ອຍແທ້ໂຕ. ເຈົ້າຮຽນຄຽດບ່ອຍແທ້ອ້າຍ. ທີ່ວ່າ ເອົ້າ ກຳເອົາເຮີ້ຍ. ແດດພີ່ນ້ອງເອີຍ ມື້ນີ້ກະ ແຕ່ວ່າມື້ອັນມາມື້ນັ້ນຍັງຢາກອັນບວມຢູ່ເນາະ ດິນມື້ນັ້ນ ລົດບໍ່ແຊເພິ່ນຄາຢູ່ນີ້ພີ່ນ້ອງເນາະ. ກຳເອົາ. ທາງເລີ່ມແຫ້ງເລີ່ມຫຍັງ ແລ້ວ ໄປອ້າງປູ່ ໄວ້ ຄັນວ່າຝົນຕົກຝົນຫຍັງກໍ ໄປອ້າງປູ່ກັບລຸງໄວ້ ວ່າບໍ່ແນ່ເດ້. ເອົາໄດ້ອັນນີ້ບາດນີ້ເອີ. ນີ້ມັນໃສ່ຫຼາຍປີພໍຊ່ຳ. ເປັນຫຍັງ? ຄັດ ຄັດຫຍັງ? ພໍ່ບູ້ມ ພໍ່ບູ້ມ ພໍ່ບູ້ມກໍອັນຄັດໃສ່ພໍ່ອີກ. ຄັດໄລ່ຕີ ມານອນຢູ່ເປໃສ່ເປຍະ ເປຍະ ເປຍະ. ໂອ້ ອົດໄດ້ບໍ່? ເປຍະ ເປຍະ ເປຍະ. ແໝ ແປະໃສ່ຫົວເຂົ່າພຸ້ນເດ. ປືດເບິ່ງນີ້ຄືເຫັນວ່າແສບ ແສບຈ້ອຍໂລດ ເບິ່ງ ໂອ້ ເລືອດອອກຕາຍບາດ ນອນເຮັດນອນກັກ ໄຫ້ອີກ. ເຮັດໃສ່ເພິ່ນບໍ່? ມິດບາດນີ້ ຢູ່ກັນສອງຄົນ ບັດຖືກກັນກະຖືກ ບັດຖືກກະຖືກ. ຄັນໃຫຍ່ກວ່ານີ້ແຮງອັນນັ້ນເດ້ເນາະ ແຮງປາກເມືອກອີກ ພໍອີກ ບັດຖືກກະຖືກ ໄລ່ຕີແປະແປະ ຄຳວ່າໃຫຍ່ບາຍວ່າກະຄັກແລ້ວ. ພໍບໍ່ເຫງົາເນາະ ພໍບໍ່ເຫງົາ ມີລູກ ໄປນຳສຸດທາງກໍໄປນຳ ອັນນີ້ ມື້ອັນນັ້ນກໍໄປແລ້ວເນາະ ມື້ອັນຄາລົດໄຖມັນ ໄປບໍ່ ໄປເອົານ້ຳ? ໄປ ໄປຢູ່ເນາະ. ໄປ ບໍ່ໄດ້ເບິ່ງເພິ່ນ. ໄປກໍຖາມມາສຸດທາງ ໂອ້ຍ ເມື່ອຍຕອບ. ແບບດຽວກັນກັບອັນລູກຂ້ອຍຄືກັນແຫຼະ ນັ້ນກໍໄດ້. ຄັນວ່າໄດ້ພາອອກໄປຂ້າງນອກນີ້ ເພາະວ່າເດັກນ້ອຍມັນຢູ່ແຕ່ໃນເຮືອນ ບໍ່ໄດ້ຄ່ອຍອອກໄປເປີດຫູເປີດຕາປານໃດເດ້. ຖາມແນວນັ້ນ ແມ່ນ ອັນນີ້ຂອງໃຜ ເພາະອັນນັ້ນຂອງຜູ້ນັ້ນບໍ່ ລົດໃຜ ແລ້ວພາ ແບບວ່າເຮົາພາໄປແຖວໃກ້ໆບ້ານນະ ບໍ່ໄດ້ໄປບ່ອນອື່ນບ່ອນໄກ ກໍພຽງແຕ່ວ່າອອກເຮືອນນະ. ແມ່ນ ອອກໄປຈາກເຮືອນນະແມ່ນຖາມ. ຂະໜາດລົງຄືກຸດຍັງຖາມ. ແມ່ນບໍ່? ເຈົ້າຊິໄປຮອດໃສ ມາຮອດໃສ? ເມືອຈັກໂມງ ໂຢ ອັນນັ້ນກໍໃຊ່ຊິໄດ້ບໍ່ ໂຢ ຕອບໄວ້ ອັນນີ້ກໍ ຈັ່ງໃດຊິຕອບໄດ້ຕິ? ບໍ່ຈັກແລ້ວ ອື ໂຢ ເມື່ອຍຫຼາຍຮ້າຍແລ້ວບາດ ຍັງໄປຖາມດຸເດີ ເມື່ອຍເດ້ວະ ມິດນະຜົວ. ເດັກນ້ອຍກຳລັງຢາກຮູ້ເນາະ ເດັກນ້ອຍກຳລັງຢາກຮູ້ຢາກເຫັນ ເຫັນຫຍັງກໍທ້ວງ ສະອື່ນນະ ເວົ້າງ່າຍໆ ອອກໄປຂ້າງນອກກໍໄດ້ ບໍ່ເຄີຍເປີດຫູເປີດຕາ ອອກໄປແຖວຖະໜົນຫົນທາງໃຫຍ່ນີ້ ໂອ້ຍ ເຫັນລົດເຫັນລາງນີ້ທ້ວງຊີ້ຕະປຶດຕະປືເລີຍ. ລົດລາງນີ້ກໍດິນຢູ່ບໍ່? ບໍ່ເຫັນ. ບໍ່ຢາກຫຼິ້ນ ບໍ່ຢາກຫຼິ້ນ. ໃຫຍ່ສ່ຳນີ້ ແຕ່ກໍ ໃຫຍ່ເລີຍເນາະ. ຫາກະບຶດກັບບໍ່ບອດຊື້ມາໃຫ້ແດ່ ລົດກັບຢູ່ກັບຄັນໜຶ່ງ. ປົກກະຕິອັນຊ່ວງນັ້ນກໍບໍ່ໄດ້ດິນເນາະ. ໂດຍ ບໍ່ມັກດິນປານໃດ. ລູກໝູ່ພໍດີລົດນະ ພໍດີລວມໄລ່ຊື້ ໄລ່ຊື້ລົດ ລົດໄດ້ຢູ່ສາມສີ່ສອບ ລົດຢາງ ໝູ່ຜູ້ເກີດລື່ນ ລື່ນມັນໄດ໋. ລຸ້ນອ້າຍ ໝູ່ດຽວ ລູກຂອງໝູ່ໄປຢູ່ບ້ານນະ ມີສີ່ສອບ. ແປວ່າຊື້ມາແລ້ວດິນບໍ່ເກີນ ສະເພາະມື້ໜຶ່ງສອງມື້ ເພ. ບໍ່ຈະເວົ້າມື້ໜຶ່ງມື້ດຽວ ມາເຮືອນ ມາເຮືອນ ໝຸ່ນ ຕອນແລງກໍໄປນະ ໄປຊື້ອີກ ເອົາອີກ. ບາດຊິບໍ່ຊື້ມັນໜັກໄດ້ຊື້ຕິ ໄປບັດເຫັນບັດແອບຢາກໄດ້ຢູ່ບັດ. ລົງຕະຫຼາດມື້ໜຶ່ງສາມເທື່ອ. ມື້ລະສາມຄັນ. ອາຍຸ ລາວຢູ່ກັບພໍ່ກໍຮູ້ຈັກ. ອັນນີ້ບໍ່ປານໃດ ຫາກະເບີກເພລົດໂຕ ມາບອດຊື້ມາ ໃຫ້ຄັນໜຶ່ງກັບຊື້ໃຫ້ໂຕຂີ່ໄດ້ນະ 300,000. ແຕ່ຕອນຢູ່ບ້ານກັບບໍ່ເບິດຊື່ ເບິດເທົ່ານັ້ນ. ມັນກໍເລີຍແບບວ່າເປັນອັນແບບວ່າບໍ່ຕິດປານໃດ. ບໍ່ ລູກໝູ່ເບິດ ຊິວ່າລູກໝູ່ ໄດ້ຢູ່ລົດໄຖນີ້ ລູກຂ້ອຍແຮງຄືກັນແຫຼະ ລູກຂ້ອຍກໍ ໂອ້ຍ ໄດ້ຢູ່ລົດໄຖ ລົດຫັ້ນນະ ລົດ ແຮງກວ່າລູກຂ້ອຍອີກ ມື້ໜຶ່ງສາມຄັນ ມື້ໜຶ່ງສາມຄັນບໍ່ຄ່ຳ ເຮັດເດີຕິ ຈັບມາຫຼິ້ນ ບໍ່ທັນໃຈກວດວ່າ ມື້ນີ້ເນາະ ທັນທີທັນໃດທັນນັ້ນ ດິນຍັງບໍ່ທັນໄດ້ຮູ້ເລື່ອງຮູ້ລາວຫຍັງເນາະ ມື້ໜຶ່ງສາມຖ້ຽວເຂົ້າຕະຫຼາດ. ມື້ໜຶ່ງ ລາງເທື່ອຖ້ຽວໜຶ່ງມື້ສອງຄັນ ສາມຄັນ ມື້ໜຶ່ງສາມເທື່ອ. ທ້າວແມັກ ມື້ລະສີ່ຄັນກໍມີ. ເກີບຄືບໍ່ຖືໃນທ້າວແມັກ ເພິ່ນລື່ນເນາະ ເຂົ້າມາ ທີມງານເຂົ້າມາຫຼາຍຜູ້ຫຼາຍຄົນ ເພິ່ນລື່ນ ຮູ້ຈັກແຕ່ເກົ່າ. ໂອ້ຍ ແນມເບິ່ງ ອາຍຸເດັກນ້ອຍ ເພິ່ນຢູ່ດີມີແຮງກະທຳມະດາ ແລ່ນຫຼິ້ນຫັ້ນຫຼິ້ນນີ້. ເປັນຈັ່ງໃດຊະ ອັນເພິ່ນແຈ້ງຫຍັງອີກ? ເລື່ອງເຮືອນເລື່ອງຫຍັງເພິ່ນກໍຊິມາເຮັດບໍ່? ທາງນີ້ກໍຕິດຊົດ ມັນທາງນີ້ກໍສາມສີ່ມື້ ຕ່າງລໍແບບວ່າທາງແຫ້ງ ແລ້ວກະ ໂດຍ ລົດເຂົາເຈົ້າຈຶ່ງຊິມາສົ່ງຫັ້ນສົ່ງນີ້ຊີ້ບໍ່? ໂດຍ. ເພາະວ່າເລີ່ມຊິເຮັດເຮືອນນີ້ ເພິ່ນຕ້ອງໄດ້ອັນສັ່ງແລ້ວເນາະ ສັ່ງແຮ່ ສັ່ງຊາຍ ສັ່ງບລັອກກັນແລ້ວເນາະ. ຫຼັງຄາ ເນາະ ແມ່ນ ຫຼັງຄາ ລົດເຂົາເຈົ້າຊິມາສົ່ງອັນໄມ້ ໂຄງຫຼັງຄາຫັ້ນນະພີ່ນ້ອງ. ໄມ້ກໍ ໂອ້ຍ ຫຼາຍເຕີບເດ້. ມັນມີ ທາງແຫ້ງກ່ອນ ມັນມີບ່ອນໜຶ່ງທີ່ວ່າມັນອັນເປັນຕາຢ້ານ ບ່ອນອັນໃກ້ຊິຮອດໂຮງຮຽນ ມັນໂຮງຮຽນນະ ບໍ່ແມ່ນຊິຮອດໂຮງຮຽນນະ ກໍໂຕໂຮງຮຽນໂລດແຫຼະ ມັນອັນເປະ. ເອົາເຟືອງໃສ່ໄປນຳ ເອົາເຟືອງໃສ່ໄດ້ຫວານ. ແມ່ນບໍ່ ເປັນລົມຢູ່ບໍ່? ຍັງຢູ່ ລົມຢູ່ເດ້ ມັນເປະນະ ມັນດິນບຸນ ແລ້ວພື້ນນ້ຳ. ໄປ ໄປພຸ້ນ ໄປ ເຮົາໄປພຸ້ນແມັກ ໄປນັ່ງຫຼິ້ນພຸ້ນແຫຼະພີ່ນ້ອງເອີຍເນາະ. ມາຮອດແລ້ວກະໄປນັ່ງຫຼິ້ນນຳພໍ່ລຸງກັບແມ່ປ້າລາວ. ມືດຄຶ້ມມາອີກແລ້ວ. ໂອ້ຍ ຝົນຊິຕົກຮຳອີກແລ້ວບາດ. ມືດມື້ນີ້ 70% ບໍ່? 75 ເປີເຊັນ 75% ປະ ຢ້ານຢູ່ເດີ ມື້ແລງເດີ. ໄຄຢູ່ ຄັນວ່າມັນຕົກບໍ່ແລງ ຢ້ານແຕ່ມັນຕົກອັນຕອນເຮົາຊິເມືອນີ້ເດ້. ເບິ່ງ ບໍ່ຕົກ ມື້ແລງ ມື້ແລງ ຫ້ຳເຮົາຕອນຊິເມືອນະ ພໍແຮງແລ້ວອັນນີ້. ໂອ້ຍ ກິນລາບກະຕ່າຍແລ້ວສະບາຍຄັກບາດນີ້ເນາະ ແມ່ປ້າ. ກິນ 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 ເຮົາກິນເຂົ້າແລ້ວກໍມາເດ້. ກິນເຂົ້າແລ້ວກໍມາ. ສະບາຍດີ. ໂທ້ ເອີ ມາກິນລາບກະຕ່າຍ ຄືໝານແທ້. ບໍ່ ໄປເອົາແນວໃດນະ? ໄປຫາຄືນນີ້ນະ. ໂອ້ ໄປເອົາຕອນຄືນ. ໃນບົນທາງແວ່ນະ ໃນບົນທາງມານະ ເຫັນບໍ່ ທາງລົງໜອງສະ ທາງແວະລົງໜອງສະນະ. ຍັງສູງຫຼາຍ. ຈັກສູດມັນເນາະ ສູດເອົາ ລົງ ລົງ. ເຂົາບອກ ເຈົ້າເອົາກະຕ່າຍມີໃນເຮືອນຂ້ອຍ ເອົາມາກາງນຳແດ່ ຄັນມັນມີຫຼາຍ ເອົາມາກາງຈັກສອງດາງ. ກະຕ່າຍນີ້ມັນມີຢູ່ເຮືອນຫັ້ນ. ນີ້ໃນເຮືອນ ບໍ່ແລ້ວ ບໍ່ແມ່ນໃນເຮືອນເດ້ພໍ່ລຸງ ໃນນາ ໃນໂຄກ ກະຕ່າຍຄືຟ້າວໃນເຮືອນ ແມ່ນບໍ່? ເອີ ຢູ່ນະ ບໍ່ແມ່ນກະຕ່າຍຄືຟ້າວເດ້ເນາະ. ມັນຊິວ່າຈັ່ງໃດລະ ແບບຢູ່ພຸ້ນນະ ເວົ້າຂໍອະນຸຍາດນຳພີ່ນ້ອງ ມີແຕ່ເອົາ ບໍ່ແມ່ນ ໝາກອີຕຸ່ມນີ້ແຫຼະ ໄປຍິງເອົາ. ມັນເລີຍເອົາ ລູກກະໂພກ. ຂ້ອຍເອົາ ຂ້ອຍບໍ່ໃຫ້ມີສຽງເດ້. ບໍ່ ມັນຫຼາຍເລີຍ ຫຼາຍແລ້ວແບບມັນແພ້ບາດນີ້ ໃຜກໍເອົາບໍ່ໄດ້ຢູ່ບ້ານ. ເຂົາເຈົ້າບໍ່ມັກ ຍາມແລ້ງກ່ອນເນາະ ຍາມແລ້ງ ຍາມແລ້ງກ່ອນ ຍາມແລ້ງ ກະວ່າມັນແດດຄັກໆ ເດືອນ 4 ເດືອນ 5 ເອີ ບໍ່ຍາກດອກ. ບໍ່ຄຳຂີ່ວີໂກ້ມາ ວີໂກ້ບໍ່ຍາວເນາະ. ແມ່ນ ຕະເກັງ ຕະເກັງວ່າ ເອີ ໄດ້. ບໍ່ແມ່ນວ່າຄຳໄດ້ບໍ່? ຮະ? ໂອ້ຍ ຈັກຍາມໃດ ຫາເງິນຊື້ນັອດມັນກໍຈັກຊິພໍຫຼືບໍ່? ຕີນປີລະຕີນກໍຍັງບໍ່ໄດ້ ນັ້ນແຫຼະ ຈະວ່ານະ. ຕີນປີລະຕີນກໍຍັງບໍ່ໄດ້ນະ. ໄດ້ ປີລະຕີນຍັງບໍ່ພໍ. ລົດລາງນີ້ ໂອ້ ໃຫຍ່ສ່ຳໃຫຍ່ເດ້ ນ້ອຍສ່ຳນ້ອຍ. ແຕ່ລົດຈັກນີ້ມັນເພ ເຮົາຍັງຮັກສາ ມັນຍັງບໍ່ຢາກກຸ້ມເລີຍ. ລົດຈັກນີ້ກໍໄດ້ ລົດຈັກກໍຍັງບໍ່ໄດ້ຢູ່ເນາະ. ເອົາຄັກໆ ບໍ່ພຽງເອົາຄັກໆບໍ່ໄດ້ໃຊ່ໄໝ? ບ່າວແສນບໍ່ເຂົ້າມາບໍ່? ຕອນມາພໍ່ລາວຢູ່ອັນແຖວເຊໂນນີ້ ແວະກິນເຂົ້າຢູ່ເຊໂນ. ຟັງເບິ່ງ ບາງທີກໍຈະວ່າຊິຕາມຫຼັງມາໄປແລ້ວ. ເຄີຍມາສ່ຳຄ່ຳນະເພິ່ນ. ບາງທີກໍຊ່ວງ 2 ໂມງ 3 ໂມງ. ຕົວນີ້ແບບວ່າ ຕົວຊິດເມືອແລ້ວເລີຍບໍ່? ໂອ້ ຄ່ຳແລ້ວ ຕົວຊິດເມືອກໍໄດ້. ວານນີ້ລາວມາບໍ່ວານ? 3 ໂມງ ໂອ້ຍ ຕົວຊິດເມືອວານ. ໃຫ້ເບຍກິນຕົ້ມໄກ່ເພື່ອເພິ່ນຊິມາມອບອັນນີ້. ເອີ ມື້ວານນີ້ຄືເຫັນອັນຂ່າວດີທາງແມ່ປ້າບໍ່ມື້ວານນີ້? ໂດຍ ໂດຍ. ບໍ່ ຈະວ່າມື້ນີ້ຈຶ່ງສະຫຼອງແລ້ວຊັ້ນເນາະ. ສະຫຼອງລາບກະຕ່າຍ. ວັນເກີດເອື້ອຍເພິ່ນ ບໍ່? ວັນເກີດເອື້ອຍ. ໂອ້ ວັນເກີດລູກ. ແມ່ປ້າຮ້ອງລູກ ບໍ່? ກະດຽວເພິ່ນບໍ່ ເພິ່ນດຽວມອບຂອງຂວັນໃຫ້ປ້າ. ໂອ້ ເອີຍ ປ້າກໍໄດ້ເງິນມື້ນີ້ ທາງອັນ 2 ແສນ ເນາະ. ເອີ ຂ່າວດີ ແມ່ນ. ເອີ 2 ແສນ. ມື້ວານນີ້ນະໂຕຫີນ ໂຕຫີນ. ມື້ນີ້ໄດ້ເງິນ. ແມ່ນ. ໂຕຜູ້ສຸດບາດນີ້ ໂຕຜູ້ສຸດ. ເອີ ທັງ ໂອ້ ເນາະ ນີ້ກໍໄດ້ ປ້າໄງ ຂ້ອຍໄປໄດ້ແລ້ວບາດນີ້. ອັນນັ້ນໄດ້ ດີ ດີ ປ້າໄງ. ເອີ ປ້າແລ້ວວ່າເປັນຊີ້ນຳເພິ່ນໄງ. ລືມ ເປັນຊີ້ນຳເພິ່ນ ຢ່າວ່າຊິປ້າອັນໄວ້ຢູ່ນາລູກ. ເອີ ບາດນີ້ປ້າລະຂໍເມືອເຮືອນ ປ້າຂໍມ້ຽນຂໍໄມ້. ປ້າບໍ່ໃຫ້ບິໃຫ້ບິນ ປ້າບໍ່ໃຫ້ຖືກແດດຖືກຝົນ. ຢ້ານມັນເກົ່າ ຢ້ານມັນເກົ່າ ຢ້ານສີມັນໝາດນະເນາະ. ບາດນີ້ເຂົາເຈົ້າເມືອເບິດແລ້ວບາດ ເຂົາໄຫຼມາເບິ່ງປ້າກັບພໍ່ຊິເບິ່ງ. ນັ້ນເອີຍເນາະ. ບາດນີ້ບ່າວແສນເວົ້າ ໄດ້ຍິນຂ່າວດີບໍ່ປ້າຈື່? ບໍ່ຈັກຄຳຕອບແລ້ວ. ບ່າວແສນເວົ້າມື້ນະ ມື້ນັ້ນເພິ່ນເວົ້າ ຊິດເມືອ ມື້ເວົ້າ ອັນໝົດເມືອ ບໍ່ຊິດເມືອ. ເອີ ອັນປ້າກໍໄດ້ຍິນບໍ່ຂ່າວດີ ບໍ່ຈັກຄຳຕອບແລ້ວ ຂອງບໍ່ຈັກ. ເອີ ຕື່ນມາເພິ່ນມາຈະໄພ້ປ້າ ຄຳໄດ້ໂຕງາມ ປ້າເຊື່ອໃຈ ປ້າຊິຟ້ອນ ຟ້ອນແລ້ວເນາະ ດີໃຈ ເອງວ່າ ດີໃຈເອງ. ບາດນີ້ເພິ່ນທວງຄືນ ເພິ່ນເວົ້າໃຫ້ກັບບ່າວແສນ ບ່າວແສນ ຂອງເພິ່ນກໍເຫັນຄລິບຢູ່ບາດນີ້ຕິ. ຕົວະກໍຕົວະບໍ່ຄືເດ້ບາດ ເພິ່ນນຳມານີ້ຕິບາດນີ້ ຟ້ອນບໍ່ເປັນກໍຕ້ອງໄດ້ຟ້ອນແລ້ວບາດນີ້. ບາດນີ້ເພິ່ນມາກໍຊິຟ້ອນໃຫ້ເບິ່ງ. ເອີ ບໍ່ມາເອງ. ໂອ້ຍ ຢ່າແຕ່ລະມາເດ້ບາດນີ້. ເອີ ຢ້ານບໍ່ພາດຢູ່. ເປັນໄງໄດ້ໄປເຊີນໄດ້ ໂອ້ຍ ໄດ້ ດີໃຈ. ເນາະ ເປັນໂຕະແບບດຽວກັນບໍ່? ແມ່ນຢູ່. ໂຕະຫີນ ຄົນລະສີ ແຕ່ຄົນລະສີ. ໂດຍ. ເຊົ້ານີ້ກໍປ້ານັ້ນມື້ຄືກາງຄືນກໍເມືອນອນ ເຊົ້ານີ້ໄປເມືອນອນ ປ້າກໍເມືອແຕ່ເດິກເມືອເຊັກ. ເອີ ເຊີຍຢູ່ແບບ ພໍດີເພິ່ນ ພໍດີຊຸມອັນບ່າວຊິດມາ ເປັກໆ. ເມືອກ່ອນ ຢູ່ເຮືອນງາມ. ເຮັດໂຕະຫີນພໍໄດ້ນັ່ງເຢັນໄປຊີ້ເດ້ນີ້ເນາະ. ຄັກເດ້ ເຫິງເຕີບເດ້ ເພື່ອຊິນັ້ນ ກິນເຂົ້າກໍ ກິນເຂົ້າກິນນ້ຳ. ເກືອບກຸ້ນອາຍຸບໍ່ຈັກແລ້ວວ່າ ໂອ້ຍ ມັນແລ້ວເລື່ອງເລີຍເດ້. ໂອ້ ມັນເນາະ ມັນບໍ່ຄືໄມ້ເດ້ ປູນນີ້. ເຈົ້າລູກເຈົ້າຫຼານ ພຸ້ນແລ້ວ ເຖົ້າອັນໝໍແມັກໃຫຍ່ພຸ້ນແລ້ວບາດນີ້. ໂອ້ ເຫິງເຕີບໃດ ເພື່ອມັນຊິຜຸພັງປູນນີ້. ຖ້າບໍ່ມີອັນທັບອັນຫຍັງນະ. ເພິ່ນເວົ້າ ເດັກນ້ອຍບໍ່ວັດບໍ່ເປັນຫຍັງ. ເພິ່ນຄືເປັນໄດ້ລູກເອີຍ. ບໍ່ຄິດຫຍັງ ເພິ່ນວ່າ ປ້າເອີຍ ຄັນຊິເອົາເງິນໃຫ້ ຈັກເຮັດໄວ້ລະ ໂອ້ຍ ລູກເອີຍ ເອົາເງິນໃຫ້ປ້າ ບໍ່ສະຫຼະຊື້ດິນ ຊື້ດິນເນາະລູກ ບໍ່ກີເບິດ. ຢູ່ເຂດເຮົານີ້ ສ່ວນມາກບໍ່ໄດ້ມີ. ບໍ່ມີໄງ ຫາກໍເຫັນ ມີສາມເຈົ້າ ດຽວນີ້ນະ. ກຳລັງເລີ່ມຊິແຜ່ພື້ນເນາະ. ມີຂ້ອຍ ມີຄຳຫຼ້າ ມີແມ່ປ້ຳ ມີແບບນີ້ນະລູກເອີຍ. ສະເພາະເຂດຂ້ອຍອີກ. ໃນຮ້ານໃນນີ້ກໍບໍ່ມີ ມີຢູ່ໂຕຕັງທີ່ຫຍັງນະ. ແມ່ນຫັ້ນແຫຼະ ຕັງຂຽວນະ. ນີ້ສູງເກີນຂາດ. ຢາກແລ້ວບາດນີ້ພໍ່ແມ່ໄດ້ ຈັກວ່າເພິ່ນຈະກິນ ລາຄານີ້ກໍພຸ້ນແຫຼະ ຫຼັກ 2 ລ້ານ 2 ລ້ານປາຍ 2 ລ້ານ 5 ຍັງອີກ 5 ແສນ ຫ້ວຍ 3 ລ້ານ. ບາດນີ້ສອງອັນ ບາດນີ້ເອົາມາລູກ ບາດນີ້ 5 ລ້ານ 5 ລ້ານ 5 ລ້ານ ສອງຊຸດ ເອົາມາພ້ອມກັນເລີຍ ພ້ອມດຽວ. ເຈົ້າມາສົ່ງ ລົດນັ້ນເຂົາເຈົ້າມາສົ່ງເລີຍ ເຈົ້າເກົ່າ. ບາດນີ້ຂອງປ້າກໍແກ່ຄືນເມືອບ້ານອີກ ຂອງຊຸມນີ້ແກ່ອອກມາພີ້. ຂອງລາວບັດປະຈຳຢູ່ນີ້ ຍາມແລ້ງຍາມຝົນປະຈຳຢູ່ນີ້. ປ້າໄປທ່ຽວໄປທ່ຽວມາກໍວ່ານະ. ບາດນີ້ບັດປ້າບັດມັນຢ້ານເປື້ອນຂີ້ແບ້ຂີ້ເບີ ເຫັນຊິຫິ້ວໄປຫິ້ວມາບັດບໍ່ໄດ້ເດ້ເນາະ. ຫິ້ວເບົາຄືກັນ ຖົກເສື້ອໄຄຢູ່ເນາະ. ແມ່ນເດ້ ຂອງໄວ້ທົ່ວທີບເດ້. ແມ່ນນັ້ນແຫຼະ ຂອງໄວ້ທົ່ວທີບໄດ໋. ຕາກແດດຕາກຝົນມັນກໍສີ ຢ້ານແຕ່ສີມັນນັ້ນແຫຼະ ເສົາ ເດັກນ້ອຍ ປ້າຮັກສາ ເນາະ ສີມັນເນາະ. ເວົ້າສຳລັບປ້າຮັກສາຄຸ້ມແທ້ໃດ໋. ປາກະປ໋ອງບໍ່? ສຳລັບປ້າ ນັ້ນແຫຼະ ເອົາມີດບໍ່? ຄືຊິໄດ້ບໍ່ຮູ້ ເຮົາແນມນຳບໍ່ທັນ. ຂູດເດ້. ເຮົາວ່າຊິເອົາພວກນັ້ນມາປົກໄວ້ ມັນກໍເລີຍໄປຮູ້. ຄັກຢູ່ ດຽວນີ້ເດັກນ້ອຍຫຼາຍ ຮັກສາບໍ່ຄຸ້ມບໍ່ໄດ້ ຂ້ອຍບໍ່ໄດ້ ຂ້ອຍມັນບໍ່ມີເດັກນ້ອຍ. ມີແຕ່ເດັກນ້ອຍຜູ້ຍິງມັນບໍ່ດື້. ບໍ່ດື້ເດ້ ເດັກນ້ອຍໃນເຮືອນ ເອົາ ວ່າຊິເອົາຜ້າປູ ຢ້ານບໍ່ເຫັນລາຍມັນບາດນີ້ ປົກລາຍມັນແລ້ວ ຄວາມງາມມັນເນາະ. ເດັກນ້ອຍໃນເຮືອນຂ້ອຍດື້ແລ້ວ ກັບເດັກນ້ອຍຜູ້ດຽວ. ເຮົາມີສີທາ ຄືລາວວານນີ້ ເຮັດໄດ້. ເອົ້າ ມັນສີບໍ່ຖືກກັນ ເອົາສີທາເລີຍ. ທາມັນຄືກັນ ເຮົາເລີຍມາສົ່ງວານ ໂຕແມງບ້ານມັນເດ້ ໂຕນີ້. ມັນບໍ່ຄືກັນ ມັນຄືສີໂຕຕົວເອງໝົດ. ບໍ່? ລາວທາບາດມັນລືມ ວ່າຈັກບໍ່ຖືກ. ແຕ່ມັນເປັນຄົນສີ ເປັນຄົນສີ ລາວສີ ໄດ້ ຊຸດ ຕາຍຢູ່ ບິນໃນນີ້ວານນີ້ ບິນ ແມ່ນແລ້ວ ລາວເອງເອົາລົງ ລາວກໍທາໂລດເດ້. ບໍ່ທາລາວກໍປ່ຽນໃຫ້. ລາວເອົາມາໃໝ່ ເຈົ້າເຮັດບິນເດ້. ແມ່ນນະ. ມັນບິນແຕ່ກ່ອນແລ້ວນະ ບໍ່ເຫັນ. ບິນພວກບຳບໍ່? ມັນບິນໃນລົດໄຖນີ້ ໂຕອັນຕະກີ້ໄປບິນ. ບິນສອງບ່ອນເລີຍ ຍັງຢ້ານມັນຖືກນັອດລົດ ນັອດລົດ ເວລາລົດກະແທກເນາະ. ເວລາລົດມັນຊິກມັນຫຍັງຊີ້ເດ້ ຊິກມັນຫຍັງ. ງາມ ຈຳນັດ ງາມຄືເກົ່າ. ເພິ່ນມີສີເນາະ ຄົນລາວ ແມ່ນລາວເຫັນສະໜິດ ລາວກໍລາວທາສີໃສ່ ແລ້ວກໍລຶບເບິດ. ແລ້ວບໍ່ເຫັນຕິ ແມ່ນລາວເອງເຮັດນັ້ນ ເຈົ້າຂອງລາວເຮັດ. ເຈົ້າຂອງເຮັດ ເຈົ້າຂອງປ່ຽນໃຫ້. ຄັກໆ ດີມຸກດີໃຈນຳ ທັງແມ່ປ້າ ແລ້ວກໍທັງເອື້ອຍລາວແດ່ ທັງບ່າວຄຳຫຼ້າແດ່ ມີຂ່າວດີ.